ສະບາຍດີທຸກຄົນ, ມື້ນີ້ມີໃຜມາຖ້າໄລຟຂອງເອື້ອຍບໍ່? ເພາະວ່າເອື້ອຍຫາກໍໄລຟໄປເມື່ອກີ້ເນາະ, ແຕ່ວ່າລະບົບມັນມີບັນຫາຫັ້ນນະ ແລ້ວມັນໄລຟ ຍັງໄລຟບໍ່ໄດ້ເທື່ອ ແລ້ວມີແຕ່ວ່າດຽວມື້ອື່ນເຮົາຈຶ່ງມາເລີ່ມຮຽນ ແລ້ວດຽວເອື້ອຍຊິສ້າງກຸ່ມວັອດແອັບເນາະ ແລ້ວເຮົາຄ່ອຍມາຮຽນຢູ່ໃນກຸ່ມ ເພາະວ່າຮູ້ສຶກວ່າລະບົບຕົວນີ້ມັນຢາກຈະຍາກໜ້ອຍໜຶ່ງ. ແລ້ວມັນ ເວລາເຮົາເຂົ້າໄປແລ້ວມັນບໍ່ຂຶ້ນອີ່ຫຍັງມາໃຫ້ເລີຍຫັ້ນນະ. ມີແຕ່ມື້ນີ້ຫັ້ນເອື້ອຍລອງເຂົ້າໄປໄລຟ ແຕ່ວ່າມັນໄລຟບໍ່ໄດ້. ບໍ່ແນ່ໃຈວ່ານ້ອງໆຄົນໃດທີ່ໄດ້ເຂົ້າມາແບບວ່າກຽມທີ່ຊິຮຽນກັບເອື້ອຍບໍ່. ມີແຕ່ນ້ອງໆຄົນໃດທີ່ສົນໃຈທີ່ຢາກຊິຮຽນພາສາຈີນຟຣີຫັ້ນນະ ມີແຕ່ຕິດຕໍ່ຫາເອື້ອຍຢູ່ເບີຕົວນີ້ເດີ. ແລ້ວດຽວມື້ອື່ນເອື້ອຍຈະມາເປີດສອນໃໝ່ເນາະ. ໃຜທີ່ສົນໃຈຢາກຊິຮຽນນຳຫັ້ນນະ ມີແຕ່ແຊັດຫາເອື້ອຍເລີຍ ແລ້ວດຽວເອື້ອຍເຂົ້າກຸ່ມ ແລ້ວດຽວເຮົາໄປຮຽນຢູ່ໃນກຸ່ມເອົາກ່ອນເນາະ. ເພາະວ່າລະບົບຕົວນີ້ຮູ້ສຶກວ່າມັນຈະຢາກຈະຍາກໜ້ອຍໜຶ່ງ. ມີແຕ່ມື້ໜ້າຖ້າມັນໄດ້ແລ້ວ ດຽວເຮົາຄ່ອຍໄປຮຽນຢູ່ໃນຢູທູບ ແຕ່ວ່າຕອນນີ້ຫັ້ນເຮົາມາຮຽນຢູ່ໃນກຸ່ມກ່ອນ. ເຈີກັນມື້ອື່ນເດີ.